ສະບາຍດີທຸກຄົນເນາະ, ມື້ນີ້ເຮົາກໍມາຕໍ່ EP ທີ 10 ຂອງເຮົາແລ້ວເນາະ. ສຳລັບ EP ທີ 9 ຂອງເຮົາກໍໄດ້ຮຽນໄປແລ້ວເນາະ ກ່ຽວກັບການຕັ້ງເປົ້າໝາຍເນາະ. ການຕັ້ງເປົ້າໝາຍວ່າເຮົາເຮັດແບບໃດຈຶ່ງຈະມີໂອກາດໃນການສ້າງກຳໄລເນາະ. ແລ້ວມື້ນີ້ເຮົາກໍຊິມາເຂົ້າສູ່ກ່ຽວກັບການເດີນເງິນ. ແນ່ນອນເນາະ ໃນການເທຣດຂອງເຮົາ ເຮົາຕ້ອງຮູ້ວິທີການເດີນເງິນຄັກແນ່ເນາະ. ຄັນວ່າເຮົາບໍ່ຮູ້ວິທີເດີນເງິນ ແນ່ນອນເຮົາເທຣດຈັ່ງໃດ ເຮົາກໍ ໂອກາດທີ່ວ່າເຮົາຈະໄດ້ກຳໄລນະ ມີໜ້ອຍທີ່ສຸດເນາະ. ແລ້ວມື້ນີ້ຂ້ອຍກໍຄືໄດ້ຍົກຕົວຢ່າງອອກມາ ກໍຄືການເດີນເງິນສຳລັບຮູບແບບຂອງຂ້ອຍເອງເນາະ ກໍຄືມີສາມຮູບແບບເດີເນາະ. ໜຶ່ງກໍຄືແບບຄູນເງິນເນາະ, ແລ້ວສອງກໍຄືແບບທົບ, ສາມກໍຄືແບບທົບ ບໍ່ແມ່ນ ແບບເດີນສະເໝີເນາະ. ດຽວເຮົາມາເບິ່ງວິທີແບບເດີນເງິນແບບຄູນເນາະ ວ່າເຮົາຊິຄູນເງິນຈັ່ງໃດເນາະ. ຊິວ່າຂໍ້ດີຂອງການຄູນເງິນເນາະ, ຂໍ້ດີຂອງມັນກໍຄື ຄັນວ່າຕົວຢ່າງເຈົ້າມີງົບ 187 ຫຼຽນເນາະ, 187 ຫຼຽນ ໂອກາດເຮົາເທຣດໄດ້ຢູ່ປະມານແປດໄມ້ແມ່ນບໍ່? ແປດໄມ້ເນາະ. ຄັນວ່າເຮົາບໍ່ພາດເກີນແປດໄມ້ເນີ້ຍເນາະ ຈັ່ງໃດເຮົາກໍມີກຳໄລຢູ່ຕະຫຼອດທຸກຮອບ ທຸກຮອບເນາະ. ແລ້ວຂໍ້ເສຍຂອງມັນເດ? ຂໍ້ເສຍຂອງມັນກໍຄື ຄັນວ່າເຮົາພາດເກີນແປດໄມ້ຂຶ້ນໄປແລ້ວ ແນ່ນອນ ພອດໂຕ 187 ຫຼຽນຂອງເຮົານີ້ນະ ມັນກໍຈະຫາຍເລີຍເນາະ. ອັນນີ້ຄືຂໍ້ເສຍຂອງມັນ. ຂໍ້ດີຂອງມັນກໍຄື ຄັນວ່າເຮົາບໍ່ພາດເກີນແປດໄມ້ ເຮົາຈັ່ງໃດເຮົາກໍມີກຳໄລເນາະ. ສະນັ້ນ ເຮົາຕ້ອງມີຄວາມໝັ້ນໃຈໃນຕົນເອງກ່ອນເນາະ ວ່າຕົນເອງນັ້ນຊິບໍ່ພາດເກີນແປດໄມ້ ຫຼືວ່າເຈັດໄມ້ ຫົກໄມ້ ກໍວ່າກັນໄປເນາະ ຕາມຜູ້ທີ່ວ່າມີງົບເນາະ. ແລ້ວການເດີນເງິນແບບຄູນນີ້ກໍຄືເໝາະກັບໃນຮູບແບບຕະຫຼາດ ກໍຄືແບບຕະຫຼາດທີ່ວ່າເຮົາເທຣດແລ້ວ ວິນ ເສຍ ວິນ ເສຍ ວິນ ເສຍ ແບບນີ້ເນາະ. ຄັນວ່າເຮົາເທຣດວິນ ເສຍ ວິນ ເສຍໃສ່ນີ້ ເອີ້ນວ່າເຮົາຄູນເງິນໃສ່ ຈັ່ງໃດເຮົາກໍມີກຳໄລຢູ່ແລ້ວເນາະ. ແລ້ວເຮົາມາເບິ່ງນຳກັນເນາະວ່າເຮົາຊິເດີນແບບໃດ. ຕົວຢ່າງເຮົາມີງົບຢູ່ 10 ຫຼຽນເນາະ 10 USDT ຊະ. ໄມ້ທີໜຶ່ງກໍຄືໄປກ່ອນເນາະ 1 ຫຼຽນເນາະ, ໄມ້ທີສອງກໍຄືໄປ 1.2, ໄມ້ທີສາມໄປ 2.4, ໄມ້ທີສີ່ໄປ 5.4. ເອີ້ນວ່າງົບ 10 ຫຼຽນຂອງເຮົານີ້ມີໂອກາດຢູ່ສີ່ໄມ້ເນາະ. ແລ້ວງົບ 21 ກໍຄືກັນເນາະ, ເດີນແບບເກົ່າຫັ້ນມາຄືເກົ່າເນາະ, ແລ້ວໄມ້ທີຫ້າເຮົາຈຶ່ງເພີ່ມໄປ 11 ຫຼຽນເນາະ. ແລ້ວງົບ 44 ກໍຄືເກົ່າ, ເດີນໄປແບບເກົ່າຫັ້ນ, ແລ້ວໄມ້ທີຫົກເຮົາເພີ່ມໄປ 23 ຫຼຽນເນາະ. ໄມ້ທີ 91 ງົບ 91 ກໍຄືເຮົາຈະເພີ່ມໄປອີກກໍຄື 47 ຫຼຽນເນາະ. ແລ້ວງົບ 187 ກໍເພີ່ມໄປ 96 ເພີ່ມໄປເນາະ ຕາມງົບເລີຍ, ງົບຫຼາຍເຮົາກໍເພີ່ມໄປຕາມນີ້, ງົບກໍຕາມນີ້ເລີຍເນາະ. ດີແທ້ກໍຄືສຳລັບຂ້ອຍ ຄັນຊິແນະນຳໃຫ້ໃຊ້ການຄູນເງິນເດີ ກໍຄືໃຫ້ເຈົ້າມີງົບຮອດ 187 ຫຼຽນເນາະ, ກໍຄືຄູນໄດ້ແປດໄມ້ເນາະ, ຄູນໄດ້ແປດໄມ້ຈຶ່ງຄ່ອຍໃຊ້ວິທີການຄູນເງິນເນາະ. ຄັນວ່າເຈົ້າຢາກໃຊ້ໄດ໋ ຈຶ່ງມີກຳໄລເນາະ. ແລ້ວເຮົາໄປຕໍ່ເລີຍເນາະ, ບາດນີ້ກໍຄືໄປຕໍ່ການເດີນເງິນແບບທົບທຶນເນາະ, ວ່າການເດີນເງິນແບບທົບທຶນນີ້ ເຮົາຊິເດີນເງິນຈັ່ງໃດເນາະ. ໂຕນີ້ກໍຄືເໝາະກັບຜູ້ທີ່ແບບເປັນມືໃໝ່ ຫາຊິເລີ່ມຕົ້ນເທຣດ ຝຶກເທຣດໃໝ່ໆເນາະ, ໃຫ້ເດີນເງິນແບບນີ້. ແນ່ນອນ ໂອກາດທີ່ວ່າເຈົ້າຈະໄດ້ກຳໄລນັ້ນ ມັນມີຫຼາຍຢູ່ແລ້ວເນາະ ສຳລັບການເດີນເງິນແບບນີ້ນະ. ກໍຄືແບບເດີນແບບທົບນີ້ກໍຄື ຕົວຢ່າງເຈົ້າມີທຶນແຕ່ 5 ຫຼຽນເນາະ 5 USDT ເນາະ, ມີທຶນ 5 USDT ໃຫ້ເຈົ້າເລີ່ມໄມ້ລະ 1 ຫຼຽນເນາະ, ເລີ່ມໄມ້ລະ 1 ຫຼຽນ, ບໍ່ຕ້ອງເລີ່ມໄມ້ໃຫຍ່ກ່ອນນີ້ເນາະ, ໃຫ້ເລີ່ມໄມ້ລະ 1 ຫຼຽນໄປເນາະ. ຄັນວ່າກໍລະນີເຈົ້າວິນເນາະ, ໄມ້ທີໜຶ່ງນີ້ເຈົ້າວິນປຶບ ແລ້ວໄມ້ທີສອງ ແນ່ນອນເຮົາຈະໄດ້ 1.95 ມາແມ່ນບໍ່? ຄັນວ່າເຮົາວິນນະ ເຮົາຈະໄດ້ 1.95 ແລ້ວໄມ້ທີສອງນີ້ຂອງເຮົາກໍຄືໄປເລີຍເນາະ, ເອົາ 1.95 ນີ້ໄປເລີຍ ໄປອີກຄັ້ງໜຶ່ງເນາະ. ແລ້ວຄັນວ່າໄມ້ທີສອງນີ້ວິນປຶບ ແລ້ວກະໄມ້ທີສາມເຮົາກໍບໍ່ຕ້ອງໄປເນາະ, ເຮົາຈະໄດ້ຢູ່ 3.8 ແມ່ນບໍ່? ຄັນວ່າເຮົາວິນ 1.95 ແລ້ວບາດນີ້ເອົາ 3.8 ນີ້ມາລົບໜຶ່ງ ເຮົາກໍຈະເຫຼືອຢູ່ສອງເນາະ 2.8 ເພາະວ່າສາມລົບໜຶ່ງແມ່ນບໍ່? ໄດ້ລົບຕົ້ນທຶນອອກ. ອັນນີ້ຄືເຮົາຈະໄດ້ກຳໄລແບບນັ້ນເນາະ, ກໍຂຶ້ນກັບງົບຂອງເຮົາເນາະ. ຕົວຢ່າງງົບ 10 ຫຼຽນ ກໍເດີນໄມ້ລະສອງກໍໄດ້, ເລີ່ມໄມ້ລະສອງກໍໄດ້ເນາະ. ວິນກໍຄືທົບໄປໄມ້ໜຶ່ງເນາະ, ທົບແຕ່ໄມ້ທີສອງນີ້ ແລ້ວກໍກັບມາເດີນປົກກະຕິເນາະ. ງົບ 5 ຫຼຽນກໍຄັນວ່າທົບວິນແລ້ວກໍກັບມາເດີນປົກກະຕິ. ອັນນີ້ກໍຄືມັນຈະລົດຄວາມສ່ຽງຂອງເຮົານີ້ລົງຫຼາຍເລີຍເນາະ, ສຳລັບຜູ້ໃດທີ່ວ່າມີງົບນ້ອຍ ແລ້ວກໍອັດຕາຊະນະ ຜູ້ໃດທີ່ວ່າມີງົບໜ້ອຍເນາະ ກໍສາມາດເດີນແບບນີ້ໄດ້ເນາະ ແລ້ວກະເຮົາຕ້ອງມີອັດຕາຊະນະຫຼາຍໜ້ອຍໜຶ່ງເນາະ ສຳລັບເທັກນິກນີ້ເນາະ ອັດຕາຊະນະເຮົາຕ້ອງວິນຕິດຕໍ່ກັນກໍຄືສອງອໍເດີເນາະ ຄັນບໍ່ວິນກັນຕິດຕໍ່ກັນສອງອໍເດີ ແນ່ນອນເຮົາກະບໍ່ໄດ້ກຳໄລເນາະ ຄັນວ່າເຮົາໄມ້ທີສອງນີ້ພາດ ແນ່ນອນເຮົາກະຈະລົບແຕ່ 1 USDT ແມ່ນບໍ່? ຫຼືວ່າໄມ້ທີສອງພາດກໍລົບແຕ່ 2 USDT ອັນນີ້ຄືການເດີນເງິນແບບທົບທຶນເນາະ ເໝາະກັບຜູ້ທີ່ເປັນມືໃໝ່ເນາະ ທີ່ວ່າຢາກເລີ່ມຕົ້ນເທຣດບັນຊີຈິງ ແລ້ວກໍໃຫ້ເດີນແບບນີ້ໄປ ຫຼືວ່າມືເກົ່າກໍເດີນແບບນີ້ກໍໄດ້ເນາະ ຄັນວ່າເຮົາບໍ່ຖະໜັດໃນການຄູນເງິນເນາະ ກໍປະມານນີ້ເນາະ ສຳລັບການເດີນເງິນເນາະ ແລ້ວບາດນີ້ກໍຄືໂຕນີ້ກໍຄືເປັນບົດຮຽນເນາະ ກ່ຽວກັບເທັກນິກແລ້ວເນາະ ແລ້ວ EP ທີ 11 ຂອງເຮົາຈະໄປຕໍ່ການຮຽນຮູ້ກ່ຽວກັບເທຣນຂາຂຶ້ນຂາລົງໄຊເວເນາະ ສຳລັບ EP ທີ 10 ຂອງເຮົາກໍຊິເອົາສ່ຳນີ້ໄປກ່ອນເນາະ ຂໍແຕ່ວ່າທຸກຄົນນັ້ນປະຕິບັດໄດ້ບໍ່ການເດີນເງິນນີ້ ຍັງລືມເນາະ ຍັງວິທີເດີນເງິນແບບເດີນສະເໝີເນາະ ເດີນສະເໝີນີ້ເຂົ້າໃຈງ່າຍໆເລີຍ ກໍຄືຄຳວ່າເດີນໜຶ່ງ ກໍເດີນໜຶ່ງໄປປົກກະຕິເລີຍເນາະ ເດີນສະເໝີນະ ແນ່ນອນ ເດີນສະເໝີນີ້ເຮົາຕ້ອງມີອັດຕາຊະນະວິນຕິດຕໍ່ກັນນີ້ຫຼາຍເນາະ ຈຶ່ງຄ່ອຍເດີນ ຄັນວ່າຢາກໄດ້ກຳໄລໄດ໋ເນາະ ຄັນວ່າເດີນສອງເດ ເດີນສອງກະເດີນສອງປົກກະຕິເລີຍເນາະ ຄັນເດີນສາມເດ ກະເດີນສາມໄປປົກກະຕິ ເດີນສາມ ສາມໄປເລີຍເນາະ ອັນນີ້ຄືການເດີນແບບສະເໝີເນາະ ເໝາະກັບຜູ້ທີ່ເປັນມືໃໝ່ເນາະ ໂອກາດທີ່ວ່າເຮົາຈະຂາດທຶນນະ ມັນກະມີໜ້ອຍເນາະ ກະຝາກທຸກຄົນໄວ້ປະມານນີ້ເນາະ ກະກ່ອນອື່ນເນາະ ກະຢ່າລືມເນາະ ກົດໄລກົດແຊເນາະ ກົດຕິດຕາມໃຫ້ແດ່ເນາະ ໂອເຄ ຫວັງວ່າທຸກຄົນນັ້ນຈະປະຕິບັດ ແລະ ເອົາໄປນຳໃຊ້ເນາະ ສຳລັບເທັກນິກທີ່ວ່າຂ້ອຍແຊໃຫ້ແຕ່ລະອັນແຕ່ລະອັນນີ້ເນາະ.